ປະກາດແຈ້ງຂ່າວບຸນເຖິງບັນດາຍາດຕິພີ່ນ້ອງ ເພື່ອນມິດສະຫາຍ ຍາດຕິໂກໂຫຕິກາ ພໍ່ແມ່ ເຈົ້າມູນລະສັດທາທັງຫຼາຍ ທີ່ຢູ່ໄກ ທີ່ຢູ່ໃກ້ເດີ ອ້ອມແອ້ມເຂດບໍລິເວນແອດມອນຕັນກໍດີ ອາເບີຕາກໍດີ ຫຼືວ່າແຂວງອື່ນໆກໍດີ ຜູ້ໃດເຫັນວິດີໂອນີ້ ຂໍກະຮຽນເຊີນຈະເລີນພອນ ມາຮ່ວມບຸນຜ້າປ່າສາມັກຄີທີ່ວັດລາວອາເບີຕາເນາະ ໃນວັນທີ 6 June 6 2026 ຫັ້ນແມ່ນມີການສູດປະລິດຕາມົງຄຸນຕອນແລງ ຕອນເພນກະຖວາຍເພນຮ່ວມກັນ ແລ້ວກະປະດັບປະດາຕົກແຕ່ງເອ້ຍ້ອງ ທັງພາຍນອກພາຍໃນ ຄະນະກຳມະການຍາດໂຍມທຸກທ່ານທຸກຄົນ ກະຊິໄດ້ມາປົກປັກຮັກສາ ເບິ່ງແຍງຊ່ວຍກັນ ອັນໃດງາມ ອັນໃດຂີ້ຮ້າຍເນາະ ມື້ວັນທີ 6 ເດີ. ແລ້ວວັນທີ 7 ວັນທີ 7 ຫັ້ນເປັນມື້ທອດຜ້າປ່າສາມັກຄີ ທອດທີ່ວັດລາວຊາວພຸດແອດເບີຕາເຮົານີ້ລະ. ສະນັ້ນ ຮຽນເຊີນຈະເລີນພອນ ສັດທາຍາດໂຍມທຸກທ່ານທຸກຄົນ ຜູ້ໃດໄດ້ເຫັນຄລິບວິດີໂອນີ້ແລ້ວ ກໍຂໍຮຽນເຊີນໝົດທຸກທ່ານເດີ ມາຮັບບຸນມາຮັບກຸສົນພ້ອມກັນ. ປັດໄຈລາຍໄດ້ ຖ້າວ່າໄດ້ມາກໍຊິໄດ້ສະສົມທຶນຮອນເພື່ອ New Temple ຫຼືວ່າ New Lands New Parking Lot ຈັ່ງຊີ້ນະ ເຮົາສະສົມໄວ້ກ່ອນ ເພື່ອເປັນທຶນໃນພາຍພາກຂ້າງໜ້າ ເພື່ອລູກເພື່ອຫຼານໄດ້ຮຽນຮູ້ຮີດຄອງປະເພນີວັດທະນະທຳຂອງພວກເຮົາເນາະ ໃຫ້ມີທຶນໄວ້. ສະນັ້ນ ການເຮັດບຸນຜ້າປ່າສາມັກຄີນີ້ ເຮົາເຮັດມາແລ້ວສອງຄັ້ງ ທີ່ວ່າສະສົມທຶນຮອນມາກໍໄດ້ 30 ກວ່າພັນໂດລາແລ້ວ. ເທື່ອທີທຳອິດເຮົາໄດ້ 25,000 ເທື່ອທີສອງເຮົາໄດ້ 5,000 ກວ່າເດ້. ມາເທື່ອທີສາມ ຄືວັນທີ 6 ທີ 7 ຊິມານີ້ ກະໄດ້ແລ້ວປັດຈຸບັນນີ້ 5,000 ປາຍເນາະ 5,210 ໂດລາໄດ້ແລ້ວ. ສະນັ້ນກະຜູ້ໃດໄດ້ຍິນຂ່າວ ຫຼືວ່າເຫັນຄລິບວິດີໂອນີ້ ແຈ້ງຂ່າວປ່າວເຕືອນໄປຫາຍາດໂຍມ ເຊີນຊວນເດີ ພີ່ນ້ອງເຮົາ ບ້ານເຮົາ ໃຫ້ມາຮ່ວມອຸປະໂມທະນາ ມາຮ່ວມກິນຮ່ວມທານນຳກັນ ໃນມື້ວັນທີ 6 ທີ 7 ຢ່າລືມຢ່າພາດ ຫາໂອກາດຊວນລູກຊວນຫຼານມາຮ່ວມອະນຸໂມທະນາສາທຸ. ມື້ນັ້ນມີການຕັກບາດຖວາຍສັງຄະທານພ້ອມໃນວັນທີ 7 ນະ.